ສະບາຍດີພວກຫຼານ, ຍິນດີຕ້ອນຮັບເຂົ້າສູ່ການຮຽນການສອນຂອງພວກເຮົາອີກເນາະ. ມື້ນີ້ອາຈານຈະພາພວກຫຼານຮຽນວິຊາຮູບອຳຕົວ. ມື້ນີ້ເຮົາຈະມາຮຽນບົດທີ 15 ຫົວບົດ ແຜນຜັງ ແລະ ແຜນທີ່ ຊຶ່ງຈະມີແບບໃດແດ່, ເຮົາໄປຕິດຕາມຮັບຊົມນຳກັນເລີຍເນາະພວກຫຼານເນາະ. ຂໍ້ທີ 1 ແຜນຜັງ. ຂໍ້ 1.1 ແຜນຜັງແມ່ນຫຍັງ? ແຜນຜັງແມ່ນຮູບແຕ້ມຂອງສະຖານທີ່ໃດໜຶ່ງ ເທິງພື້ນພຽງທີ່ສະແດງໃຫ້ເຫັນຂະໜາດ ແລະ ສະຖານທີ່ນັ້ນໆ ໂດຍເບິ່ງຈາກບ່ອນສູງ ແລະ ຂອບເຂດທີ່ຕັ້ງຂອງສິ່ງນັ້ນໆ. ຂໍ້ 1.2 ວິທີສ້າງແຜນຜັງ. ການສ້າງແຜນຜັງໃດໜຶ່ງ, ກ່ອນອື່ນໃຫ້ສັງເກດເບິ່ງຮູບຮ່າງຂອງສິ່ງນັ້ນ ແລ້ວແທກຂະໜາດຕ່າງໆ, ຈາກນັ້ນຈຶ່ງແຕ້ມລົງໃສ່ເຈ້ຍໂດຍຫຍໍ້ເອົາຕາມມາດຕາສ່ວນທີ່ກຳນົດໄວ້. ອັນນີ້ແມ່ນແຜນຜັງເນາະພວກຫຼານເນາະ. ເຮົາໄປຂໍ້ຕໍ່ໄປເລີຍ. ອັນນີ້ແມ່ນສູດຄິດໄລ່ມາດຕາສ່ວນດັ່ງນີ້ເນາະພວກຫຼານເນາະ. ມາດຕາສ່ວນເທົ່າກັບຄວາມຍາວໃນຮູບ ແລ້ວກໍສ່ວນໃຫ້ຄວາມຍາວໃນຕົວຈິງ. ອັນນີ້ແມ່ນແຜນຜັງຕະຫຼາດທີ່ອາຈານປິ່ນຍົກຂຶ້ນໃຫ້ພວກຫຼານເບິ່ງເປັນຕົວຢ່າງເດີພວກຫຼານເດີ. ຂໍ້ທີ 2 ແຜນທີ່. ຂໍ້ 2.1 ແຜນທີ່ແມ່ນຫຍັງ? ແຜນທີ່ແມ່ນການແຕ້ມຫຍໍ້ຂອງພື້ນທີ່ໃດໜຶ່ງຢູ່ເທິງໜ້າໂລກ ຕາມມາດຕາສ່ວນອັນນັ້ນແນ່ນອນເນາະພວກຫຼານເນາະ. ຕົວຢ່າງ, ອັນນີ້ແມ່ນແຜນທີ່ປະເທດລາວເນາະພວກຫຼານເນາະ. ແຜນທີ່ປະເທດລາວຈະມີທິດເໜືອເນາະ ແລ້ວກໍທິດໃຕ້, ທິດຕາເວັນຕົກ ແລ້ວກໍທິດຕາເວັນອອກເນາະພວກຫຼານເນາະ, ມີຢູ່ສີ່ທິດເດີ. ຂໍ້ 2.2 ສ່ວນປະກອບສຳຄັນຂອງແຜນທີ່. ຂໍ້ ກ ຊື່ເນາະ, ເຮົາມາເບິ່ງນຳກັນເລີຍວ່າຊື່ມັນເປັນຈັ່ງໃດພວກຫຼານ. ຊື່ຂອງແຜນທີ່ຊີ້ບອກໃຫ້ເຮົາຮູ້ຂອບເຂດທີ່ຕັ້ງ ແລະ ຂໍ້ມູນຕົ້ນຕໍຂອງສະຖານທີ່ນັ້ນໆ. ຂໍ້ ຂ ທິດ. ແຜນທີ່ໜຶ່ງໆ ເພິ່ນຈະກຳນົດທິດເໜືອຢູ່ເທິງ, ເບື້ອງລຸ່ມແມ່ນທິດໃຕ້, ເບື້ອງຂວາແມ່ນທິດຕາເວັນອອກ ແລະ ເບື້ອງຊ້າຍແມ່ນທິດຕາເວັນຕົກ. ຂໍ້ ຄ ເຄື່ອງໝາຍ. ເຄື່ອງໝາຍໃນແຜນທີ່ໃຊ້ເພື່ອສະແດງໃຫ້ຮູ້ທີ່ຕັ້ງ, ຂອບເຂດທາງດ້ານພູມສາດ, ການປົກຄອງ ແລະ ປະຫວັດສາດເນາະ. ຂໍ້ທີ 3 ວິທີນຳໃຊ້ແຜນທີ່. ຂີດໜ້າທີ 1 ອ່ານຊື່ແຜນທີ່ນັ້ນເພື່ອໃຫ້ຮູ້ວ່າແມ່ນແຜນທີ່ຫຍັງ. ແຜນທີ່ການປົກຄອງ, ແຜນທີ່ການທ່ອງທ່ຽວ, ແຜນທີ່ການຕໍ່ສູ້ຂອງບັ້ນຮົບໃດໜຶ່ງ, ແຜນທີ່ເສດຖະກິດ ແລະ ອື່ນໆ. ຂີດໜ້າທີ 2 ສຶກສາເບິ່ງເຄື່ອງໝາຍໃນແຜນທີ່. ຂີດໜ້າທີ 3 ຊອກຫາເປົ້າໝາຍໃນການຄົ້ນຄວ້າຂໍ້ມູນ. ອັນນີ້ແມ່ນວິທີນຳໃຊ້ແຜນທີ່ເນາະພວກຫຼານເນາະ. ມາຮອດນີ້ບົດຮຽນບົດທີ 15 ຂອງເຮົາກໍໝົດພຽງເທົ່ານີ້ເນາະພວກຫຼານເນາະ. ພົບກັນໃນໂອກາດໜ້າ. ຂໍຂອບໃຈ.